ຫຼາຍພາກສ່ວນຮ່ວມບໍລິຈາກເຄື່ອງຊ່ອຍເຫຼືອ, ອຸປະກອນການຮຽນການສອນ, ເຄື່ອງຫຼິ້ນກິລາໃຫ້ໂຮງຮຽນຊົນເຜົ່າມັດທະຍົມສົມບູນເຊໂປນ ມູນຄ່າ 31 ລ້ານກວ່າກີບ ເພື່ອເປັນການຊຸກຍູ້ສົ່ງເສີມວຽກງານການສຶກສາໃຫ້ມີການພັດທະນາຢ່າງຕໍ່ເນື່ອງ, ໂດຍສະເພາະຂົງເຂດຫ່າງໄກສອກຫຼີກທຸລະກັນດານ. ດັ່ງນັ້ນ, ໃນຕອນເຊົ້າວັນທີ 13 ມັງກອນ 2017 ທີ່ຜ່ານມາ, ທ່ານ ຄຳພູນ ຕູໄພທູນ ຮອງເຈົ້າແຂວງແຂວງສະຫວັນນະເຂດ ພ້ອມດ້ວຍຄະນະທີມງານ ໄດ້ລົງຢ້ຽມຢາມພົບປະໂອ້ລົມນ້ອງນັກຮຽນໂຮງຮຽນມັດທະຍົມສົມບູນເຊໂປນ, ໂດຍສະເພາະນັກຮຽນຊົນເຜົ່າ, ຊຶ່ງທ່ານໄດ້ຮຽກຮ້ອງມາຍັງນ້ອງນັກຮຽນໃຫ້ເອົາໃຈໃສ່ສຶກສາຮ່ຳຮຽນ, ກາຍເປັນຜູ້ທີ່ມີຄວາມຮູ້ຄວາມສາມາດ, ຍົກສູງຄຸນສົມບັດສິນທຳປະຕິວັດ, ສ້າງສາພັດທະນາປະເທດຊາດໃຫ້ຈະເລີນຮຸ່ງເຮືອງ, ຍົກສູງຄຸນນະພາບການຮຽນການສອນ, ຄູກໍຕ້ອງເປັນແບບຢ່າງທີ່ດີໃຫ້ແກ່ນັກຮຽນ, ເຕົ້າໂຮມຄວາມສາມັກຄີ, ສ້າງກິດຈະກຳພາຍໃນໂຮງຮຽນໃຫ້ເປັນຂະບວນຟົດຟື້ນ, ໂດຍສະເພາະການແຂ່ງຂັນວຽກງານທາງດ້ານກິລາ, ວັນນະຄະດີ, ກິດຈະກຳຖາມຕອບວິທະຍາສາດ ແລະ ອື່ນໆ, ເສີມທັກສະຄວາມຮູ້ຄວາມສາມາດ ແລະ ຄົ້ນຫາຜູ້ທີ່ມີພອນສະຫວັນທາງດ້ານກິລາ, ວັນນະຄະດີ. ແລະ ໃນໂອກາດລົງມາຢ້ຽມຢາມຄັ້ງນີ້, ຄະນະທີມງານຮອງເຈົ້າແຂວງກໍໄດ້ມີເຄື່ອງຈຳນວນໜຶ່ງມາມອບໃຫ້ນັກຮຽນຊົນເຜົ່າ, ໂດຍມີຫຼາຍພາກສ່ວນເຂົ້າຮ່ວມບໍລິຈາກ, ໂດຍສະເພາະບໍລິສັດສະຫວັນບັກ ມອບກະເປົາ, ອຸປະກອນການຮຽນ, ອຸປະກອນກິລາ ມູນຄ່າ 17,577,570 ກີບ, ບໍລິສັດສະຫວັນໂລຈິສຕິກ ມອບຄອມພິວເຕີຕັ້ງໂຕະໜຶ່ງຊຸດ ມູນຄ່າ 2,277,000 ກີບ, ບໍລິສັດ KP ປົວລາວ ມອບອຸປະກອນການຮຽນມູນຄ່າ 983,000 ກີບ, ບໍລິສັດໂຕໂຍຕ້າ ໂບໂຊກຸລາວ ມອບອຸປະກອນການຮຽນມູນຄ່າ 1,484,000 ກີບ, ບໍລິສັດມິຊູຊູລາວ ມອບອຸປະກອນການຮຽນມູນຄ່າ 428,000 ກີບ, ບໍລິສັດແອໂຣເວີ ມອບອຸປະກອນການຮຽນມູນຄ່າ 1,150,000 ກີບ ພ້ອມເງິນສົດ 1 ລ້ານກີບ, ບໍລິສັດອີຊີລໍລາວ ມອບອຸປະກອນການຮຽນມູນຄ່າ 721,000 ກີບ, ບໍລິສັດຊີແລຕິກາ ມອບອຸປະກອນການຮຽນມູນຄ່າ 5 ລ້ານກີບ, ບໍລິສັດໄອແຄ ມອບປຶ້ມຂຽນ 200 ຫົວ ມູນຄ່າ 400,000 ກີບ, ບໍລິສັດສະຫວັນປາກໂກໂບ ອິນຕັກຕິ ມອບເຂົ້າສານສາມຖົງ ມູນຄ່າ 500,000 ກີບ ແລະ ພາກສ່ວນອື່ນໆ ລວມມູນຄ່າທັງໝົດ 31 ລ້ານກວ່າກີບ, ໂດຍແມ່ນຕາງໜ້າບໍລິສັດບຸກຄົນຂຶ້ນມອບ, ຕາງໜ້າໂຮງຮຽນ ທ່ານນາງ ບົວລຽນ ທອງບັນດິດ ຄະນະອຳນວຍການໂຮງຮຽນມັດທະຍົມສົມບູນເຊໂປນ ຂຶ້ນຮັບ, ຊ້ອງໜ້າທ່ານ ຄຳຫຼ້າ ໂພມີໄຊ ຮອງເຈົ້າເມືອງເມືອງເຊໂປນ ພ້ອມຫົວໜ້າຫ້ອງການສຶກສາ, ຄູອາຈານ ແລະ ນັກຮຽນເປັນສັກຂີພະຍານນຳດ້ວຍ. ສ່ວນເຄື່ອງດັ່ງກ່າວແມ່ນຈະນຳໄປແຈກຢາຍໃຫ້ນ້ອງນັກຮຽນຊົນເຜົ່າທີ່ຢູ່ໃນໂຮງຮຽນຢ່າງທົ່ວເຖິງ.